ບາກ ມັນບໍ່ຊ້ຳກັນ. ເອີ ມັນເຂົາບາກ ເຫັນບໍ່? ບາກນະ ບາກ ມັນບໍ່ຄືກັນ ໂຕສີຂາວ ສີຄົນກໍມີ. ພີ່ນ້ອງເນາະ ມື້ນີ້ກະເປັນວັນທີ 27 ເນາະ ແມ່ນບໍ່ເອື້ອຍ? ມື້ອື່ນໄດ໋ນີ້ເນາະ. ມື້ນີ້ນີ້ຕ້ອງຕຽມຄວາມພ້ອມ ໂອ້ ຫຼາຍສິ່ງຫຼາຍຢ່າງໄດ໋ນີ້ເນາະ. ເອີ ເອົາ ດຽວໆ ອັນນີ້ໄມ້ກ່ອນ ເພາະວ່າອັນນີ້ມານີ້ຕ້ອງຫາແຂກຄົນເນາະ ໂດຍ ມາຕຽມມາຍໍ ແລ້ວກະອາຫານການກິນເນາະ. ໂດຍ ເບິ່ງນຳກັນພີ່ນ້ອງເນາະ ທາງຊ່າງເຂົາກະກຳລັງເລັ່ງມືໃຫ້ທັນມື້ອື່ນ. ເອົາ ພໍດີທາງພໍ່ນ້ອງເຕວກະຊື້ອັນນີ້ມາພີ່ນ້ອງ ນ້ຳໂຄ້ກ. ຂອບໃຈເດີ. ອັນເຮືອນເຈົ້າມີກະຕິກຢູ່ບໍ່? ມີ. ເອີ ໄປຊະ ພຸ້ນລະ ເອົາໄປໃຫ້ທາງຊ່າງເຮົາເນາະ. ໄປເລີຍ. ແລະ ນ້ຳປາ ກິນນ້ຳກ່ອນເນາະ ອາກາດມັນຮ້ອນເນາະ. ນີ້ແຫຼະ. ຮຽບຮ້ອຍລະ ກໍຈະບໍ່ລະວັງ ຜົມນະ ຈີນເອີຍ ບໍ່ເຂົ້າ ຈີນເອີຍ. ອັນນັ້ນກໍແມ່ ແມ່ດາວເຮືອງນະ ນ້ຳກ້ອນນຳທາງໃດ? ມີຢູ່ບໍ່ນ້ຳກ້ອນນີ້? ມີຢູ່ ນີ້ນີ້. ເອີ ເອົ້າ ມີກະຕິກອີກຢູ່ບໍ່ຊະ? ບໍ່ມີ ນີ້ກະກະຕິກຫວຽດ ແມ່ເດັດຈິງໆ. ມີແລ້ວ. ເອີ ໂອເຄ ຢູ່ເຮືອນຢູ່ບໍ່? ບໍ່ຮູ້ ຢ້ານມັນໄປ ຈັກ ຫາອັນແນວມາໃສ່ແລ້ວຊະເນາະ. ນັ້ນກໍຝາກໄວ້ເຮືອນອັນນັ້ນກໍໄດ້ ເຮືອນນ້ອງແທ້ຈິງຫັ້ນກໍໄດ້. ນ້ອງມາຝາກນະ. ຮະ? ນ້ອງໄປຝາກ. ຄັນວ່ານັ້ນແຫຼະຈັ່ງເອົາເນາະ. ດຽວເຮົາຊິ ແຕ່ວ່າເອົາແຕ່ເປັບຊີນີ້ໄວ້ນີ້ກໍໄດ້ເດີ. ໂດຍ ເອົາໜ້ອຍ. ເອົາ ເອົາ ດ້ວຍ ດ້ວຍ. ລາວເໝິດແລ້ວຍັງ ເມື່ອຍ ເມື່ອຍ ແຕ່ຮູມອາລາບະ. ມາລາ ວັດໄວ້ນີ້ ວັດເຄິ່ງໄວ້ ແຕ່ວ່ານີ້ບໍ່ໄດ້ຂຸດຫຼຸມໃຜດອກເນາະ ແຕ່ວັດແລ້ວກໍເອົາຍໍອັນນີ້ເລີຍພີ່ນ້ອງ. ໄປເອົາອັນນັ້ນມາແມ່ເດີ ແກ້ວຈອກມີບໍ່ ໃຫ້ລູກເຈົ້າກິນ ທາງຊ່າງ ຢ່າແຫຼະ ມັນບໍ່ໄດ້ກິນ. ຮະ? ມັນບໍ່ໄດ້ກິນ. ບໍ່ໄດ້ກິນບໍ່? ທາງນ້ອງໃຈດີເດ້. ໃຈດີໄປໂຮງຮຽນ ໄປເສັງ. ໄປເສັງບໍ່? ໂດຍ. ໂອ້ ໂອ້ ຊິປິດແລ້ວເດ້ນີ້ ທາງນີ້ກະເນາະ ຄືວ່າແລ້ວຢູ່ບ້ານເພິ່ນປິດເບິດແລ້ວ ປິດເທີມ. ລຸກຂຶ້ນມາພີ່ເອີຍ. ແມ່ນລະ. ເປັນຈັ່ງໃດກັນເນາະ? ບໍ່ຢູ່ເຮືອນຢູ່ບໍ່ແມ່ນ້ອງແຕງກິງ? ຢູ່ເຮືອນ. ເອີຍ ຕູ້ເຢັນເຈົ້ານັ້ນເຕັມຢູ່ບໍ່? ເອົານ້ຳກ້ອນເດ້ ໄດ້ຢູ່ບໍ່? ຮະ? ບໍ່ໄດ້ສຽບໄຟ. ອໍ ເຂົາເຈົ້າຕິດຕາກະໂລບໍ່? ໂອ້ຍ ຈັ່ງໃດກະນີ້. ໂອ້ຍ ນ້ອງແພກໍບໍ່ຢູ່ຊ້ຳເນາະ. ໄປເບິ່ງຢູ່ຫາເຮືອນລາວ ເພິ່ນມີກະຕິກຢູ່ບໍ່ຈັກ. ຖາມເຮືອນເຂົານະ ອັນນັ້ນ ເຢີ ອັນນັ້ນຫັ້ນນະ ອັນຫັ້ນນະ ເຢີ. ກະຕິກກະນ້ອຍໆ ເອົານີ້ລະເທສະໂລດສະປິດໄວ້ ອັນນັ້ນກະທາງບັດເພິ່ນກິນກະໃຫ້ເພິ່ນຕັກກິນໂຕນີ້ກ່ອນ. ເຈົ້າບໍ່ແບ່ງມາໃຫ້ປະຕູນຳ? ມີແລ້ວ. ມີບໍ່? ນັ້ນ ບໍ່ມີໃຜຢູ່ບໍ່ດອກແຄ? ດອກແຄຢູ່ເຮືອນນະ ມັນຂັດເຂົ້າ. ຮະ? ຂັດເຂົ້າ. ເຂົ້າ. ບໍ່ມີກະຕິກໃສ່ເນາະ. ຫາໄປແດ່ເອື້ອຍ ຍໍເຮືອນມື້ອື່ນນະ. ບ້ານວັງເວັງນະ. ປະມານຈັກຄົນ? ທາງພໍ່ເວົ້າແຫຼະ ຕອນແລງແຫຼະ ພໍ່ໄປບອກ. ຕູ້ບໍ່? ແມ່ນ. ຕູ້ໄປບອກ. ຢູ່ລຸ່ມມັນ ແມ່ນ ຢູ່ຕາລາງ. ບໍ່ໄດ້ມີແນວໃສ່ບໍ່? ບໍ່ມີ. ເລືອກກະໃສ່ຢູ່ນີ້. ເພິ່ນກະເອົາໄວ້ນີ້ກ່ອນກະໄດ້ ດຽວເອົາຊິໃຫ້ດອກແຄກະໄດ້ ເອົາດອກແຄກະໄດ້ ເຈົ້າ ຕົວນີ້ເຈົ້າປິດໄວ້ນີ້ແຫຼະ ລ້າງເພິ່ນເອົາກ່ອນ ກັບນ້ຳເດີ ເນາະ ເປັນໃດໄດ້ຍັງກິນເຂົ້າກິນນ້ຳ? ກິນໄຂ່ ກິນໄຂ່ໄກ່ນ້ອງມານັ້ນແຫຼະ. ນີ້ທາງຊ່າງເພິ່ນ ເບິ່ງເຄື່ອງເລີຍພຸ້ນ ພີ່ນ້ອງ ຈະເຫັນຄວາມຄືບໜ້າ ດຽວຕ້ອງໄດ້ຊິເຂົ້າມາເບິ່ງຕົວນີ້. ເອົາ ໂອເຄ ຖ້າສະເອື້ອຍເດີ ດຽວເຮົາກ່ອນໄປເບິ່ງທາງນ້ອງດອກແຄກ່ອນເດີ. ໂດຍ. ເວລາເຈົ້າມີວຽກເນາະ ດຽວເອົານ້ຳກ້ອນນີ້ໄປ ອັນນັ້ນກ່ອນ ພີ່ນ້ອງ. ມັນບໍ່ຊ້ຳກັນ. ເຂົາບາກເຫັນບໍ່? ບາກນະ ບາກ ມັນບໍ່ຄືກັນ ໂຕສີຂາວ ຄົນກໍມີ ວ່າຕີນເຂົາບໍ່ພຽງ. ໂອ້ ເພິ່ນສັງເກດ ເຂົາບາກເລີຍ ໂຕ 15 ຄົນກໍມີ ຜົມສູງມັນນີ້ນະ ຖ້າເຂົາບາກລົດເພິ່ນໄປ 14 ຄົນ 15 ຄົນ ແລ້ວແຕ່ຊິບາກເນາະ ລ້າງ ສະແດງລ້າງໝົດຊຸມື້ນີ້ເນາະ. ລ້າງໝົດຊຸມື້ ແລ້ວຄວາມໜາມັນໂຕກະ 4 ເຊັນ 4 ເຊັນເຄິ່ງ 5 ເຊັນ ໂຕໜານີ້ ໂອ້ 4 ເຊັນ. ຫັກເລີຍ ລົ້ມເລີຍບັດນີ້ ລຸກເລີຍ ເມື່ອກີ້ມັນຂັບກິນລົ້ມແລ້ວ ລົ້ມແລ້ວບັດນີ້ ລວມບໍ່? ມັນລົ້ມແລ້ວບັດນີ້ ອັນບໍ່ແໜ້ນ ອັນບໍ່ແໜ້ນ ເອົາໃໝ່ ເອົາໃໝ່. ບໍ່ ບັດນີ້ຮ້ອນແລ້ວມັນຢາກລົ້ມເລີຍ. ຫຍັງກະຕິວ ກໍມັນກໍວ່າຫຍັງກະຕິວ ກໍມັນຢ້ານນະ ຂອງກິນນີ້. ຕໍ່ແລ້ວລະໄມ້ ຮຽບຮ້ອຍ. ໂອ້ ຄົບໄປຖ້າແລ້ວ. ມີແຕ່ເຈາະແລ້ວນີ້ແມ່ນຍົກຕົວນັ້ນມາຕອກມາທັບໃສ່ລົດນັ້ນນະ. ໃຊ້ຊ່າງສົມພອນມັນມາບໍ່ນີ້? ເອົ້າ ຢ້ານລາວເສຍເດ້. ຢ້ານເສຍເດ້ ເມື່ອວານ ເມື່ອວານນີ້ໂທມາ. ໂອ້ ມັນແໜ້ນກວ່າເດ້ອາຈານ. ຮະ? ຕໍ່ແບບນີ້ມັນແໜ້ນກວ່າ. ແບບ ປະຕູບໍ່? ຄືຜູ້ໃດ? ຄືວ່າຊາວແລ້ວ. ໄປພຸ້ນກ່ອນພີ່ນ້ອງເອີຍ ເບິ່ງສາວສີເລາະແຄຜັດເຂົ້າກ່ອນ. ໂອ້ຍ ຫາກິນແມ່ເອີຍ ນ້ຳໃນເດີ ເດີ ນ້ຳ ເອົາໃຫ້ລູກແມ່ ນ້ຳສົ້ມນະ ເຂົາເຈົ້າເອົາມາໃຫ້ນະ ໄປ ໂອ້ ເອົາເລີຍ ເອີຍ ລະວັງເດີ ລົດຫຼາຍຄັບ ລົດລາງແຫຼະເນາະ ກຳລັງດື້ຊັບນີ້ພີ່ນ້ອງ ຊ້ຳຍົກພະລັກນ້ອຍ. ໄດ້ຜັດເຂົ້າຢູ່ບໍ່? ເອົາ ເອົາ ມາຈອບເບິ່ງທາງນີ້ກ່ອນພີ່ນ້ອງເອີຍ ໄດ້ນີ້ຫ້ອງນ້ຳຫ້ອງໃນ ແລ້ວແລ້ວບໍ່? ໂດຍ ໂດຍ ເອົາ ແມ່ຕູ້ ເອົາ ຂອບໃຈ. ເຈົ້າມີຢູ່ບໍ່ກະຕິກໃສ່ນະ? ບໍ່ມີ ແມ່ໃຈດີຢືມແລ້ວ. ນີ້ໄດ້ຊະນີ້ ໃຈເລີຍຢູ່. ໂດຍ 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 ເຫັນວ່າຜັດເຂົ້າກໍເລີຍ ຢູ່ພຸ້ນມັນຫຼາຍໂພດ ເລີຍແບ່ງມາໃຫ້ທາງນີ້ນຳ. ໂດຍ. ນ້ຳກ້ອນກັບນ້ຳນັ້ນແຫຼະ ເນາະ ຜັດເຂົ້າບໍ່ນີ້ນະ? ໂດຍ. ຫາກະຕິກມາໃສ່ ຫາກິນ ເພາະອາກາດມັນຮ້ອນໆ ກິນຊ່ວງຍາມເຮັດວຽກຫັ້ນແຫຼະ ມັນຈັ່ງອັນນີ້. ດຽວມາໃຫ້ກ່ອນເນາະ ເອົາໄປສີໃສນ້ອງບາດນີ້? ສີຢູ່ບ້ານສະກີ. ເນາະ ຊ່າງເຮົາຍັງບໍ່ມາຢູ່ທາງນີ້ກະເນາະ. ໂດຍ. ໂອ້ຍ ມື້ໃດເດ້ເນາະ? ຍັງບໍ່ຮູ້ຄືກັນ. ເພາະວ່າມັນໄກເນາະ ທາງນັ້ນນະ ເຂົາເຈົ້າບໍ່ເຄີຍມາບໍ່ຈັກ ການເດີນທາງກໍບໍ່ຕິແຫຼະ. ໄປເບິ່ງນ້ອງເພິ່ນຜັດເຂົ້າກັນສັກໜ້ອຍ. ຜັດແບບນີ້ແມ່ນເອົາໄປສີເລີຍບໍ່ນ້ອງນີ້ນະ? ບໍ່ ຕອນແລງໄປ. ຕອນແລງແມ່ນບໍ່? ໂດຍ ເພາະວ່າເຂົາ ອັນນັ້ນເຂົາແບບວ່າຕອນທ່ຽງແລ້ວເຂົາພັກ ແບບວ່າເວລາເຂົາໄປພັກຜ່ອນຫຍັງ ເຂົາມາແຕ່ເຮັດວຽກເຂົາເມື່ອຍຄືກັນ. ຄືວ່າແລ້ວ ໄວ້ກ່ອນ. ຮຽບຮ້ອຍ. ໂດຍ. ເບິ່ງທາງເພື່ອນພຸ້ນກະທີມງານເຂົ້າມາຫຼາຍຄົນພີ່ນ້ອງ ນີ້ກໍເລີຍເລີ່ມຂຶ້ນມາເບິ່ງ. ໄປຍໍເສົາເຮືອນຊ່ອຍເຂົາເຈົ້າບໍ່ເຈົ້າມື້ອື່ນ? ເອົາມື້ອື່ນບໍ່? ລືມແລ້ວ ລືມແລ້ວ ບໍ່ໄດ້ເບິ່ງວັນທີເດ້ ເຂົາວ່າວັນທີ 28 ແຕ່ວ່າບໍ່ໄດ້ເບິ່ງວັນທີເດ້. ໄວເດ້. ໂດຍ. ນີ້ແຫຼະນີ້ ເປີດແຕ່ເຊົ້າແລ້ວ. ເຂົາອ້າຍກໍມາບໍ່? ມາຄືກັນ ແຕ່ວ່າບໍ່ຮູ້ວ່າຈະຊິທັນຫຼືບໍ່ນະ. ໂດຍ. ເຈົ້າຍໍແຕ່ເຊົ້າ ໄວຄືກັນນະ. 8 ໂມງ 9 ໂມງແລ້ວ ແບບວ່າ 9 ໂມງທັນຢູ່ ເຕັມທີ່ຕື່ນກໍ 7 ໂມງ. ຕື່ນເຊົ້າຫຼາຍກໍໄຫວເມື່ອຍ ວຽກຫຼາຍເນາະ ກໍເລີຍເມື່ອຍ. ຢູ່ພ້ອມກັນເດ້ນີ້ ເຮືອນຂອງມີກັນເນາະ. ເອົາ ມື້ອື່ນຄືກັນບໍ່? ມື້ດຽວກັນ. ໂດຍ. ໄວເນາະ ທາງເນາະ ບັດຊິເຮັດ ເຮັດແປັບດຽວເນາະ. ໂດຍ. ເລີຍຂຸດຫຼຸມເລີຍ. ໂອ້ ເຮືອນໃຫຍ່ເດ້ ເຮືອນ ເຮືອນໃຫຍ່ ຈັກ 8 ຄູນ 12 15 ເສົາເນາະ. 15 ເສົາ ຢູ່ຫຼັກໜ່ວຍແລ້ວ ຊ່າງຖືກເລກ 400. ອັນນີ້ເຂົ້າເກົ່າ ອັນຢູ່ໃນເຮືອນເຈົ້າພຸ້ນບໍ່ ໂຕນີ້ກະ? ໂດຍ. ຍັງບໍ່ເບິດຢູ່ນີ້ເນາະ. ຍັງ. ມັນອີ່ຕົນຄົນບໍ່ມີເງິນ. ນີ້ໃດກະບໍ່ເບິດເນາະ. ໂດຍ. ເພິ່ນເວົ້າວ່າກິນບໍ່ເບິດ ຈົກບໍ່ເບິດບໍ່? ໂດຍ. ຈົກບໍ່ເບິດ ແຄ່ນໝົດໄວກະບໍ່ມີເງິນຊື້. ຄືວ່າໄດ້ສອງຄົນເນາະ. ໂດຍ. ສອງຄົນກັບລູກນ້ອງຢູ່ເຮືອນຫັ້ນເທົ່າໃດຮະ? ສາມສີ່ບໍ່? ສີ່ໂຕ. ສາມສີ່ໂຕເນາະ ແມ່. ບໍ່ເຊົ້າປານໃດແລ້ວ 9 ໂມງປາຍ. ແມ່ນຫຍັງເກາະອ້າຍ? 9 ໂມງ 6 ນາທີ. ດຽວວ່າລົມພັດມາພີ້ ກໍໄດ້ຝົນຢູ່. ນີ້ກ່ອນ ກະແທກ ກ່ອນອອກມາບໍ່ສອງນັດ. ໄດ້ແລ້ວບໍ່ລົດເຈົ້າ? ຍັງ. ເຈົ້າໄດ້ແລ້ວບໍ່? ຍັງ ວ່າຈັກໜ້ອຍວ່າຊິໄປຊື້ໝໍ້ໄຟ ຊິລອງໃສ່ໝໍ້ໄຟໃໝ່ ວ່າຊິໄດ້ຫຼືບໍ່. ແບບວ່າຢ້ານໝໍ້ໄຟມັນເສື່ອມ ມັນຖືກນ້ຳຝົນມື້ນັ້ນເດ້. ໝໍ້ໄຟມັນກໍເສື່ອມແລ້ວ ແບບລົດໄຖນະ ແບບຄົນແບບບໍ່ມີເຫື່ອມີແຮງ ແບບລົ້ມແລ້ວ ຄັນຊິວ່າລົດເຈົ້ານະ ເປັນຄົນກຳລັງ ໂດຍ. ກິນເຂົ້າກໍກິນແບບບໍ່ແຊບບໍ່ນົວ ແລ້ວມັນປຸດໄປເລີຍ. ກິນເຂົ້າບໍ່ແຊບ. ແຕ່ລາວຊື້ມານີ້ປ່ຽນເທື່ອແລ້ວ. ໝໍ້ແບັດນະ ລາວຊື້ມາຕັ້ງແຕ່ໄດ້ເປັນເທື່ອລະ. ອັນນັ້ນໝໍ້ໄຟບໍ່? ເທື່ອໜຶ່ງປ່ຽນ. ໂອ້ ຕອນນັ້ນກໍຄືກັນ ແບບວ່ານ້ອງເອົາໄປລ້າງລົດແລ້ວມັນປຽກແລ້ວ ບັດຮອດເຮືອນແລ້ວເອົາໄວ້ຮອດ 10 ນາທີ ນ້ອງວ່າຊິຕິດຄືນ ແຕ່ບໍ່ໄດ້ເລີຍ. ອັນນີ້ກໍຢ້ານຖືກນ້ຳຝົນມື້ນັ້ນແຫຼະ. ຢ້ານແມ່ນແລ້ວຊະເນາະ. ໂດຍ. ນ້ຳມັນພັດຖືກ. ເອົາ ໄປຊື້ມາປ່ຽນໃໝ່. ໂດຍ. ພັດແນ່ນີ້ແຫຼະເນາະ. ເພາະວ່າເຮົາ ເວລາເຮົາໄປຕີນີ້ ມັນຄືອອກໄປໃນນັ້ນຢູ່ ບໍ່ແມ່ນບໍ່ເນາະ? ອັນໃດ? ແບບມັນນະ ເວລາເຮົາໄປສີນະ. ອອກແບບນີ້ເດ້ ວ່າ ແບບວ່າໂຕນີ້ນະ ເຮົາຕ້ອງເອົາອອກ. ເຮົາບໍ່ໄດ້ອອກ ເຂົາສີບໍ່ໄດ້ເດ້ ມັນຊິຄ້າງເດ້. ຊິພັດບໍ່ນີ້ແຫຼະນີ້ເນາະ. ໂດຍ. ໂອ້ຍເນາະ ເອົາຊະ ດຽວໃຫ້ນ້ອງເພິ່ນເຮັດວຽກຕໍ່ ຍ່າງໄປພຸ້ນອີກກ່ອນ ແລ້ວກໍຊິອອກເມືອຫາກິນເຂົ້າກ່ອນພີ່ນ້ອງ ແລ້ວຈັ່ງໄປວຽກຕໍ່ບາດນີ້. ໂດຍ. ເອົາ ໂອເຄເດີນ້ອງເດີ. ສະບາຍດີເດີ. ໄປຊື້ໝໍ້ໄຟມາປ່ຽນເນາະ. ໂດຍ. ອອກກຳລັງກາຍ ໂອ້ຍເນາະ ເອົາ ນີ້ກ່ອນພີ່ນ້ອງ ລົງມາທາງນີ້ອີກກ່ອນ. ເອົາ ຝົນຕົກແທ້ໆ. ຮຶບ ຮຶບ ເອົາ ໂອ້ ທາງບ້ານນ້ອງກາແຟນັ້ນແຫຼະ ລົງ ເບົາແທ້ລະ ເອົານ້ຳລົງໃນລົດ ບໍ່ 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 ປະກອບບໍ່ບາດນີ້ເຮົາ? ເສົານີ້ບໍ່ຕົງເກດຊັ້ນບໍ່ ເຈົ້າເວົ້ານະ? ອ້າຍເນາະ ມັນກໍດັດດຽວໜຶ່ງແລ້ວນີ້. ກຳລັງປະກອບແລ້ວພີ່ນ້ອງ ເກົ້າຕົ້ນ ປະກອບແລ້ວ ແລ້ວກະມີແຕ່ວ່າ ເຄິ່ງແລ້ວບາດນີ້ ເຄິ່ງໄວ້ກະແມ່ນຈົບບາດນີ້. ມານຳກັນສອງຄົນມື້ນີ້ເນາະ. ເອົາເດີ ສາມ ຢ່າຫັກ ຢ່າມັນໂຍດຕ່າງໆນະ. ງ່າຍໆ ຕົວນີ້ກໍງ່າຍໆ ເອົາກ່ອນ ເອົາຕົງນີ້ ຕົງນີ້ກ່ອນເລີຍ. ເອົາລະເນາະ ດຽວຊ່າງເພິ່ນປະກອບ ພີ່ນ້ອງ ຊ່ວງແລງໆ ດຽວຊິເຂົ້າມາອີກລອບໜຶ່ງເນາະ ມາເບິ່ງ ຫຼັງຈາກປະກອບແລ້ວ ແລ້ວກໍເບິ່ງເຄື່ອງແບບ ພີ່ນ້ອງເອີຍ ເພາະວ່າມື້ອື່ນນີ້ກໍຊິໄດ້ຍໍແລ້ວບັດນີ້ ພີ່ນ້ອງເນາະ. ໂອ້ຍ ເອົາ ດີໃຈນຳ ດີໃຈນຳນ້ອງເພິ່ນເນາະ ພີ່ນ້ອງເນາະ. ແຕ່ວ່າກໍກ່ອນອື່ນເນາະ ກໍຂໍໃຫ້ຜ່ານລຸລ່ວງໄປດ້ວຍດີ ພີ່ນ້ອງເອີຍເນາະ ບໍ່ໃຫ້ມີແນວຂັດແນວຂ້ອງ ບໍ່ໃຫ້ມີແນວເປັນໄປໄດ້ ພີ່ນ້ອງເອີຍເນາະ. ນີ້ແຫຼະ ໃຫ້ເພິ່ນກອບບອກເນາະ ເຈົ້າທີ່ເຈົ້າທາງ ຍ້າຍເຈົ້າແມ່ທໍລະນີ ມີການປຸກສ້າງມື້ອື່ນ ພີ່ນ້ອງເອີຍ. ເນາະ ໄປເນາະ ລາພີ່ລານ້ອງກ່ອນເດີ ພີ່ນ້ອງເດີເນາະ. ພົບເຈີກັນ ດຽວຊ່ວງແລງໆ ເຂົ້າມາອັບເດດໃຫ້ທາງພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນອີກເນາະ ພີ່ນ້ອງເນາະ. ຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍເນາະ. ບາຍບາຍເດີ ພີ່ນ້ອງເດີ.